ມາແລ້ວພີ່ນ້ອງເອີຍເນາະ. ທາງເຮົາກໍຊິໄປສອບຖາມເບິ່ງວ່າເລື່ອງລາວເປັນແນວໃດເນາະ. ເປັນຈັ່ງໃດເນາະ ຮຽບຮ້ອຍແລ້ວບໍ່? ຍັງແຕ່ເຊັນຢູ່ໃນບ້ານນີ້ ໃນບ້ານໄປ. ໃນບ້ານບໍ່ຢູ່. ເງິນກັບເຈຍນັ້ນ ຍັງບໍ່ແລ້ວຢູ່. ຕອນແລກເຊັນສົ່ງໃຫ້ເຂົາເຈຍເລີຍ. ຍັງເຊັນໃນບ້ານຍັງບໍ່ຄົບ. ເພາະວ່າຍັງໃນບ້ານເກົ່າ. ໃນບ້ານເກົ່າ ແລ້ວໃນບ້ານເກົ່າ ຍັງໃນບ້ານໃໝ່ຍັງບໍ່ໄດ້ເຊັນ ແຕ່ວ່າເຂົາເວົ້າວ່າເຊັນບໍ່ໄດ້ເດ້ ຜູ້ດຽວເຮົາເດ້ ແບບວ່າເຂົາເປັນເຈົ້າຂອງໃນບ້ານ. ອໍ ແບບວ່າຜູ້ດູແລ ຜູ້ຢັ້ງຢືນໃຫ້ບັດເມືອນັ້ນແທນ ເຂົາເວົ້າວ່າຄົນເຮົານີ້ ມັນກໍຕ້ອງມີທັງຜູ້ນີ້ໄດ້ເຊັນໃຫ້ ແລ້ວກໍຜູ້ໃໝ່ເຊັນໃຫ້ອີກເນາະ ຈັ່ງໄດ້. ໃນບ້ານຜູ້ນີ້ເພິ່ນຢູ່ບໍ່ຊະ? ບໍ່ຢູ່ ມັນໄປໄຮ່ແລ້ວ. ອໍ ໄປແຕ່ເຊົ້າ ເຊັນກໍຕອນແລງເນາະ. ຕອນແລງນັ້ນເມືອແຕ່ພຸ້ນ ສົ່ງເຈຍນີ້. ອໍ ໄປແຕ່ເຊົ້ານີ້ ເຮັດນີ້ຍັງບໍ່ແລ້ວ. ຍັງບໍ່ໄດ້ກິນຮອດເຂົ້າຊ້ຳບໍ່ຈັກນີ້ບໍ່? ຍັງບໍ່ໄດ້ກິນ. ຕາຍຄັກບາດນີ້ ນ້ອງເພິ່ນກໍໄດ້ແລ່ນນຳເລື່ອງລາວຂອງອ້າຍເພິ່ນຢູ່ເນາະ. ນີ້ ຈະຕົ້ມຢູ່ນີ້ ເອົາບໍ່? ກິນເຂົ້າກິນນ້ຳກ່ອນບໍ່? ເອົ້າ ມີແຕ່ຕົ້ມແລ້ວ ມັນມີແຕ່ ດຽວເຮົາພາໄປແວະຊື້ປີ້ ເອົ້າ ກິນນຳທາງ ຕົ້ມສົດຮ້ອນໆກໍໄດ້ ເອົາໄວ້ທັງຕູ້ພໍ່ເຈົ້າກໍໄດ້ ຂະໜາດນັ້ນກໍໄດ້. ເອົາໄວ້ກ່ອນກໍໄດ້. ພີ່ນ້ອງນະ ຕອນນີ້ພາ ລ້າງບາດໃບ ເງິນຫຍັງກໍຍັງບໍ່ທັນໄດ້ມອບໃຫ້ລະວ່າ ຍັງເກັບໄວ້ຢູ່ເນາະ. ມອບບາດດຽວເລີຍ ຍັງຢູ່ນີ້ໝົດ. ເກັບໄວ້ດູແລດີໆ. ແບບໃດກໍ ບໍ່ ເຮົາເວົ້າໃຫ້ແມ່ນຫັ້ນມາເທົ່າ ໄປເທົ່າເກັບໄວ້ກໍໄດ້ເນາະ. ໜຶ່ງ ສອງ ເກັບໄວ້ດີໆໄດ້ ເປັນຄຳແກ້ວ. ເອົາໄປເກັບໃນແມ່ຕູ້ລະຄອນຊະ ເພາະວ່າຕ້ອງໃນບ້ານໃຫຍ່ເຊັນຜູ້ດຽວບໍ່ໄດ້ ຕ້ອງຜູ້ດູແລນຳ ເປັນໜ່ວຍແບບ ບ້ານແຫຼະ ພ້ອມຕາຢືນຢັນ ອັນທີ່ວ່າ ກ່ອນອື່ນກໍທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ງເຄີຍຫຼາຍຄືເກົ່າເນາະພີ່ນ້ອງເນາະ. ມື້ນີ້ກໍຍັງຢູ່ທີ່ບ້ານສະແລວຄືເກົ່າເນາະ ພາກັນຍ່າງກາຍເຂົ້າໄປບ້ານພຸ້ນແຫຼະ ປາກສະແລນເນາະ. ມື້ນີ້ກໍມີຫຼາຍຄົນຊິເຂົ້າໄປນຳພີ່ນ້ອງເນາະ ຕາມເບິ່ງຢູ່ກໍໄດ້ນະ ກໍໄດ້ກໍຕິດຕາມຮັບຊົມໄປນຳກັນພີ່ນ້ອງເນາະ. ຟັງກັນພີ່ນ້ອງເນາະ ທີ່ວ່າເປັນຕົວແທນທີ່ຊ່ວຍເຫຼືອຄອບຄົວຂອງນ້ອງເພິ່ນນີ້ ຄືໃນລະຫວ່າງໄກ່ເກ່ຍເນາະ ຄືຕອນນີ້ກໍຍັງບໍ່ແລ້ວຊ້ຳຫັ້ນນະ. ຢາກໃຫ້ມັນແລ້ວໃນການໄກ່ເກ່ຍ ແລ້ວກໍຖິ້ມໄລຍະຫ່າງຈັກປະມານສອງສາມມື້ ຈັ່ງຂຶ້ນໄປພົວພັນກັບນ້ອງເພິ່ນ ຮັບເພິ່ນມາ ຖ້ານ້ອງເພິ່ນຊິມາຫັ້ນນະ. ແຕ່ວ່າເຈົ້າຢາກໄປເວົ້າໂອ້ລົມກໍໄດ້ ແຕ່ວ່າຖ້າໃຫ້ເພິ່ນມາຕອນນີ້ກໍ ຊຸມເຮົາຄິດ ຫຼືວ່າທາງພໍ່ແມ່ພີ່ນ້ອງເພິ່ນເບິ່ງກໍຍັງບໍ່ຢາກໃຫ້ມາປານໃດເນາະ ຢາກໃຫ້ຖິ້ມໄລຍະຫ່າງປະມານຈັກສອງສາມມື້ເນາະ ໃນລະຫວ່າງໄກ່ເກ່ຍເລື່ອງວ່າຊິຟັນທົງວ່າ ໂອເຄ ເຂົ້າໄປບຳບັດໄດ້ບໍ່ຫັ້ນນະ ຫຼືວ່າຈັ່ງໃດ ປະມານນີ້ 100 ເປີເຊັນ 100 ເປີເຊັນ ທາງຕຳຫຼວດຕຳຫຍັງເພິ່ນຮັບເອົາຮຽບຮ້ອຍພຸ້ນແຫຼະ. ແຕ່ເລື່ອງໃຫ້ຢາກໃຫ້ມານະ ຊຸມເຮົາກໍຢາກໃຫ້ມາຢູ່ເນາະ ເຮືອນ ພີ່ນ້ອງເນາະ. ແມ່ນໆ ຕ້ອງ ເພາະວ່າມັນຍັງບໍ່ໝັ້ນໃຈໄດ້ເນາະວ່າ ຍັງບໍ່ແລ້ວຢູ່ ແລ້ວໄປຄຸຍກັນມາໂດຍເຊື່ອ ຄືນ້ອງອອນເພິ່ນກະໃນໃຈເພິ່ນກະຍັງບໍ່ໝັ້ນໃຈ. ແມ່ນຫັ້ນແຫຼະ ຄຸຍກັນຫັ້ນແຫຼະ ເວົ້າໂອ້ລົມກັນ. ແຕ່ວ່າຊຸມເຈົ້າບໍ່ໄປກໍໄດ້ເນາະ ຄຳວ່າ ເຈົ້າບໍ່ໄປກໍໄດ້ ເພາະວ່າເຮົາມື້ນີ້ເຮົາຊິໄປກໍຄືເຮົາມີເຂົ້າຂອງຊິໄປມອບໃຫ້ລາວ ເຂົ້າສານອາຫານແຫ້ງອີ່ຫຍັງຫັ້ນນະ. ເຂົາຢາກໄປກໍໄປນຳກັນ ເຂົາວ່າຢາກໄປໂອ້ໄປລົມກໍໄປນຳກັນ ເຮົາຊິພາໄປ ໄປລົມເບິ່ງ. ຂຶ້ນຢູ່ກັບນ້ອງ ທາງນ້ອງອອນເພິ່ນໄດ໋ເນາະ. ອອນເພິ່ນຊິວ່າຈັ່ງໃດກໍແລ້ວແຕ່ເພິ່ນ ເພາະວ່າເລື່ອງໃນນີ້ເຮົາບັງຄັບກັນບໍ່ໄດ້ພີ່ນ້ອງ. ລົມກັນກ່ອນ ເຈົ້າລົມກັນເບິ່ງ ກໍຄືຊິໄດ້ຢູ່ດອກມື້ນີ້ກໍເນາະນ້ອງ ແມ່ນບໍ່? ມື້ແລງກໍໜ້າຊິໄດ້ຢູ່ເນາະ ມື້ແລງ ເພາະວ່ານາຍບ້ານຜູ້ນີ້ບໍ່ຢູ່ ຕ້ອງໃຫ້ນາຍບ້ານຜູ້ນີ້ເຊັນ ແລ້ວກໍໃຫ້ນາຍບ້ານຜູ້ນັ້ນເຊັນ ແລ້ວຈັ່ງຊິ ເຂົາໃຫ້ເງິນແລ້ວ ມີແຕ່ກິນກັບກິນນີ້ແຫຼະແລ້ວ. ນັ້ນແຫຼະ ຈັ່ງວ່າພວກເຮົາມີຫຍັງກໍຊິບໍ່ໄດ້ເອົາໃຫ້ເພິ່ນ ມີແຕ່ຊິມອບໃຫ້ທາງເຈົ້າພີ້ເດີ ເປັນຜູ້ໃຫຍ່ ເປັນຜູ້ເບິ່ງ. ມີແຕ່ເຈົ້າພໍຫຼັກໆກໍໄດ້ ນ້ອງສອນນີ້ແຫຼະ ເສົາຫຼັກແຫຼະ ນ້ອງພອນ ແຕ່ວ່າມັນໄປກໍໄປ ແຕ່ວ່າໄປກໍຄືເວົ້າຫັ້ນແຫຼະ ມັນຍັງບໍ່ທັນໄດ້ ຢ້ານເພິ່ນບໍ່ມາເນາະ. ສ່ວນຫຼາຍນະຢ້ານລາວບໍ່ມາ ຄັນໄປຄຸຍມັນກໍບໍ່ໄດ້ມີ ລາວຢ້ານເດ້ ລາວຢາກໃຫ້ໝັ້ນໃຈກ່ອນ ວ່າທາງຕຳຫຼວດຮັບເອົາໄປບຳມົກບຳບັດຄັກແນ່ 3 ປີ ແລ້ວລາວຈັ່ງຊິມາ. ຖ້າວ່າທາງຍາດຕິຜູ້ໃຫຍ່ເພິ່ນບໍ່ຢາກໄປ ກໍໃຫ້ທາງນ້ອງໄປຜູ້ດຽວກໍໄດ້ ໄປເບິ່ງນຳກັນ ຫຼືວ່າຢາກໄປກໍໄປເນາະ. ບໍ່ ເຂົາໄປກັບຜູ້ໃຫຍ່. ໄປກໍໄປເນາະ ໄປນຳກັນ ໄປເບິ່ງນຳກັນ. ເອົາໄປວ່າ ຈະໄດ້ກໍວ່າກັນອີກເທື່ອໜຶ່ງຢູ່ພຸ້ນແຫຼະ ພີ່ນ້ອງ. ກໍຄືຊຸມເຮົາວ່າຫັ້ນນະເນາະ ໃຫ້ມັນມີຄວາມໝັ້ນໃຈກວ່ານີ້ກ່ອນ ເພາະວ່າຊຸມເຮົາລົງໄປນີ້ກໍອີກປະມານ 3-4 ມື້ກໍຂຶ້ນມາອີກຫັ້ນນະເນາະ. ໂດຍ ເຮົາກໍບໍ່ໄດ້ຖິ້ມບໍ່ໄດ້ປະດອກເນາະ. ຄັນມັນແລ້ວມັນທົ່ວພຸ້ນດອກເນາະ ເພິ່ນກໍໜ້າໄປຊ່ອຍກັນແຫຼະ. ນ້ອງເພິ່ນນັ້ນແຫຼະຈົນອີ່ມເນາະ. ບໍ່ຢາກຮອດເຂົ້າ ບໍ່ຢາກກໍຕ້ອງກິນເດ້ເຮີ້ຍເນາະ. ລົມໄປແລ້ງນຳທາງນີ້ ເອົາອີກແລ້ວ. ເຄີຍໄປຕະຫຼອດບໍ່ບ້ານສາແລນ? ບໍ່ເຄີຍຈັກເທື່ອເລີຍ. ບໍ່ເຄີຍ. ເຄີຍໄປຈັກເທື່ອເລີຍ ຢ້ານ. ຢ້ານບໍ່? ແມ່ນຢູ່ໄດ໋ ໄວລຸ້ນຫຼາຍເດ້ຢູ່ພຸ້ນ. ໄປມື້ນັ້ນກໍຍັງພໍ້ກຸ່ມໜຶ່ງພຸ້ນມື້ນັ້ນ. ໄປລົດຈັກໄປບໍ່ໄດ້ ເນາະ ມີແຕ່ພວກຄົນເມົາ. ລົດໃຫຍ່ບໍ່ເປັນຫຍັງດອກເນາະ ໄປນຳຊຸມອ້າຍບໍ່ເປັນຫຍັງດອກ. ໄປຢູ່ ໄປມື້ນັ້ນກໍບໍ່ໄດ້ມີຫຍັງ ພີ່ນ້ອງເນາະ ປະມານ 30 ກວ່າໂລ ເກືອບ 40 ພຸ້ນແຫຼະຮອດ. 2 ຊົ່ວໂມງ ແຕ່ວ່າທາງມັນຍາກໆແດ່ ລຸກໆເຈັກໆ ພີ່ນ້ອງ. ຄັນແລ່ນສະດວກສະບາຍກໍປະມານເຄິ່ງຊົ່ວໂມງກໍຮອດ. ໄປ ຈະເຮົາຈັ່ງໃດເຮົາ ມັນຊິ ເອົາ ມີແຕ່ໃຫ້ຊຸມເຈົ້າລົມກັນເດີ ລົມກັນວ່າຊິໄປບໍ່ ໄປຈັກຄົນເນາະ. ໄປເບິ່ງໄປລົມນຳກັນນັ້ນແຫຼະ. ສອງສາມຄົນກໍໄດ້ ບໍ່ຕ້ອງໄປຫຼາຍດອກ ມັນບໍ່ໄດ້ມີຫຍັງເນາະ. ວ່າໄປກໍສ່ວນຫຼາຍຢ້ານນ້ອງເພິ່ນຍັງບໍ່ທັນໄດ້ຢາກມາ ແລ້ວໄປບໍ່ລົມກັນຊື່. ເພື່ອໄປເພື່ອມາມັນໄກອີກນະ. ໄປລົມກ່ອນ ຢູ່ ມາຕາມຫຼັງກໍໄດ້. ຢູ່ພຸ້ນເວົ້າວ່າໃຫ້ໄປມື້ນີ້ເດ້. ແລ້ວມື້ນີ້ ໄປເວົ້າຄວາມເວົ້າຫຍັງກັນເນາະ. ໂອເຄ ເຂົາບອກແລ້ວມື້ນີ້ ໄປເວົ້າກັນ ເພາະວ່າທາງຜູ້ໃຫຍ່ທາງພຸ້ນກະ ເພິ່ນກະຊິບໍ່ຍອມຄືກັນ ເພາະວ່າລູກເພິ່ນມາຢູ່ນຳ ແລ້ວມາຕີລູກຕີເຕົ້າເພິ່ນມານີ້ຫາເນາະ. ກໍຢາກໃຫ້ມາເຂົ້າໃຈກັນ ເຂົ້າໃຈທາງເພິ່ນຢູ່ ເວົ້າຄຸຍກັນເນາະ. ຢາກໃຫ້ຜູ້ໃຫຍ່ເພິ່ນປຶກສາກັນ. ໄປ ສະນັ້ນແຫຼະ ຕຽມເນາະ ມີຫຍັງກະຕຽມໄປ. ໂດຍ ເປັນ ເປັນຢາ ເປັນເຫຼົ້າ ເປັນຫຍັງ ເອົາໄປນີ້ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ເປັນນ້ຳເປັນໃນ ໄປລົມກັນ ເພາະວ່າຄຳວ່າບໍ່ໄດ້ໄປມື້ນີ້ແມ່ນຢ່າກັນເລີຍລາວວ່າ. ຕ້ອງໄປໄກ່ເກ່ຍກັນ ໄປ ເນາະ ໄວ້ໃສ່ກັນນະ ເວົ້າງ່າຍ. ລໍຖ້າເພິ່ນອີກຈັກໜ້ອຍໜຶ່ງເນາະ ອາດຊິໄດ້ເດີນທາງກັນໄປນຳກັນອີກບັດນີ້ເນາະ. ແທ້ພີ່ນ້ອງ ເປັນຕົບໄປຕີແທ້ ເນາະ. ມາຟັງທາງຜູ້ໃຫຍ່ເພິ່ນໂອ້ລົມກັນກ່ອນຈັກເລັກນ້ອຍ. ພີ່ນ້ອງເບິດແຕ່ສ່ຳນີ້ເນາະ. ຄວາມກັນ ໄປເວົ້າຄວາມກັນກ່ອນເນາະ. ຕົກລົງ ຈັກອັນເມືອ ຈັກບໍ່ໄດ້ເມືອນີ້ ຈະເວົ້າກ່ອນ ໃຫ້ເພິ່ນມາ ຄັນຈະເວົ້າ ຄັນຈະເມືອກໍໃຫ້ເມືອນຳ ຢາກມາບໍ່ ຫຼືບໍ່ຢາກມາ ແນວນັ້ນຢາກຖາມເມຍເພິ່ນຫັ້ນ ເຫັນ ເມຍອາຄຳມາສອນນະ ໂດຍ ຄຳ ໂດຍ ຈັບໄດ້ແລ້ວ ໄປຝາກໄດ້ແລ້ວ ເຈົ້າຢາກເມືອຫຼືບໍ່? ຄັນບໍ່ຢາກເມືອກໍຢາກຟັງລາວວ່າ ບໍ່ຢາກເມືອກໍແລ້ວແຕ່ ຫຼືຢາກເມືອກໍແລ້ວແຕ່ ໂດຍ ແນວນັ້ນນະ ຖາມມັນກ່ອນ ຖາມມັນກ່ອນ ເວົ້າໄປຄຸຍກັນຫັ້ນນະເນາະ ມາ ມາ ທາງອ້າຍເຂົາກໍຊິໃຫ້ມາຫຼືບໍ່? ມາພີ້ກໍຄືເວົ້າລະ ລູກ ຂອງກິນຂອງອັນນັ້ນລະກະ ໃຜຊິຫາໃຫ້? ທາງນ້ອງຊາຍກໍບໍ່ມີຫຍັງ ລູກນ້ອຍແດ່ ແຊນລາວກິນເຂົ້າບໍ່? ແຊນນ້ອງສອນນີ້ຄືບໍ່ໄປກິນເຂົ້າກ່ອນຊະລະ? ໂອ້ຍ ສອນໄປກິນໄປບໍ່ແຊບ ກິນ ຍັງບໍ່ແລ້ວວຽກບໍ່ແຊບກິນເຂົ້າ ລາວນັກໂອ້ລືມລາວ ມື້ວານນີ້ກໍເມືອແຕ່ຕັດມວຍນັ້ນ ລາວອ້າຍແທ້ໆຫັ້ນນັກອີ່ຫຼີ ແຕ່ເຮົາພີ່ນ້ອງທຳມະດາຊື່ ໆ ໄປຊື້ອາຫານລອງທ້ອງໃຫ້ກ່ອນເນາະ ບໍ່ກິນບໍ່ໄດ້ແລ້ວ ຕ້ອງກິນເນາະ ໂດຍ ກໍຄືນັ້ນນີ້ເດີເນາະ ທາງບ່າວບຸນມາມື້ນີ້ກະມາເລື່ອງໄກ່ເກ່ຍທາງເອື້ອຍເຈົ້ານຳແດ່ເນາະ ແລ້ວກະທາງອ້າຍເຈົ້າເລື່ອງແບບນີ້ແຫຼະ ແລ້ວກະທາງເລື່ອງທີ່ຈະຜູ້ໃຫຍ່ເພິ່ນຊິຊ່ອຍເຫຼືອເຂົ້າມາເນາະ ໂດຍ ກໍຄືເລື່ອງໄຖຕາໜ່າງ ໂດຍ ມາກັບຄືນມາອ້ອມໃຫ້ເຮືອນອ້າຍເຈົ້າຄືເກົ່າ ໂດຍ ເຮືອນເອື້ອຍເຈົ້າຄືເກົ່າເດີ ໂດຍ ເຮົາກັບມາແຕ່ພຸ້ນກ່ອນກໍໄດ້ ໂດຍ ເນາະ ແລ້ວກະສອງ ແລ້ວກະເອົາເງິນທີ່ວ່າທາງອ້າຍເຈົ້າໄປຕິດໜີ້ຢູ່ ທີ່ໄປອາລະວາດຢູ່ເຮືອນໃນບ້ານເທົ່າໃດ? 880 880 ເນາະ ກັບໄກ່ໂຕໜຶ່ງ ກັບເຫຼົ້າ ກັບເຫຼົ້າ ເຫຼົ້າ ກໍຄືເປັນພິທີເນາະ ເປັນພິທີ ໄກ່ໂຕໜຶ່ງ ເຫຼົ້າຕຸກໜຶ່ງ ເງິນ 800,000 ໄປມອບອ່ອນຍອມ ປະມານນັ້ນເນາະ ອັນນີ້ກະທາງຜູ້ໃຫຍ່ເພິ່ນກະຊ່ອຍເຂົ້າມາແລ້ວເດີ ທັງແມ່ໃຈດີ ແມ່ໃຈບຸນເພິ່ນ ໂດຍ ເນາະ ຝາກມາບອກເຈົ້າ ກີ້ອ້າຍວ່າຊິລົງກັບພໍ່ເຈົ້າແຫຼະ ມີແຕ່ວ່າອ້າຍເຫັນເຈົ້ານີ້ແຫຼະ ທີ່ຊິເປັນຮູ້ເລື່ອງ ແລ້ວກະຊິໄດ້ເຄຍບັນຫາໂຕນີ້ໄດ້ກວ່າເນາະ ເພາະວ່າພໍ່ເຈົ້າລາວກະສະຕິສະຕັງໄປແລ້ວ ລາວເມົາເນາະ ກໍເລີຍຢາກແຈ້ງນຳເຈົ້າ ແລ້ວກະແມ່ເພິ່ນວ່າ ຕາໜ່າງເນາະ ໄຖມາແລ້ວ ແລ້ວກໍໃຫ້ທາງຫາທາງເຈົ້າແລະອ້ອມຄືເກົ່າ ໂດຍ ເຮັດຄືເກົ່າທີ່ລາວເຄີຍເຮັດ ໃຫ້ອ້ອມໄວ້ເຮືອນ ໂດຍ ໃຫ້ມັນງາມຄືເກົ່າ ບໍ່ໃຫ້ອີ່ຫຍັງເຂົ້າໄປຫັ້ນນະເນາະ ເຮັດຄືເກົ່າຫັ້ນແຫຼະ ໄດ້ຢູ່ບໍ່? ໄດ້ ກະສອງມາເລື່ອງແມ່ເພິ່ນກໍຝາກມາບອກວ່າ ທຸກສິ່ງທຸກຢ່າງໃນຄອບຄົວເຈົ້າທີ່ມັນເກີດຂຶ້ນມາເນາະ ທີ່ວ່າອ້າຍເຈົ້າເຄີຍເຮັດໄວ້ຫຍັງໄວ້ ຕິດໜີ້ຕິດສິນບ່ອນໃດ ໃຫ້ມີຄວາມສັດຊື່ ໂດຍ ເນາະ ຕົວະໄດ້ເນາະ ບໍ່ໃຫ້ຕົວະ ບໍ່ໄດ້ຕົວະ ຜູ້ໃຫຍ່ເພິ່ນນີ້ເບິ່ງອອກໄດ໋ ເພິ່ນບໍ່ໄດ້ເຫັນກັບຄືນ້າບ່າວນະ ນ້າບ່າວເຫັນ ບໍ່ໄດ້ຕົວະ ແຕ່ວ່າເພິ່ນບໍ່ໄດ້ເຫັນ ເພິ່ນເບິ່ງອອກເບິດເນາະ ມີຄວາມສັດຊື່ນີ້ແຫຼະ ເພິ່ນເບິ່ງເພິ່ນກໍຮູ້ຈັກເບິດເດີ ໂດຍ ບໍ່ໃຫ້ຕົວະ ບໍ່ໃຫ້ຫຍັງກັນໄດ້ ໜ້ອຍໜຶ່ງກໍບໍ່ໃຫ້ຕົວະ ມີຄວາມຊື່ສັດທຸກຢ່າງ ໂດຍ ທາງບ່າວບຸນກະເບິ່ງນ້ອງອອກ ເພິ່ນ ນ້ອງເພິ່ນອອກຢູ່ດອກພີ່ນ້ອງເນາະ ມີຄວາມຈິງໃຈຢູ່ວ່າຊັ້ນຊະ ຄືວ່າມີສອງບ່ອນເນາະ ນີ້ຕາໜ່າງເນາະ ແລ້ວກະນີ້ໃນບ້ານເນາະ ກໍເທົ່ານັ້ນບໍ່? ມັນມີໜີ້ໃສອີກບໍ່? ບໍ່ໄດ້ມີໜີ້ຫຍັງເລີຍ ກັບໂຕທີ່ເຈົ້າເວົ້າມື້ວານນີ້ວ່າ 9 ລ້ານນະ ມັນບວກກັບໂຕນັ້ນແລ້ວມັນຄືຫຍັງຊະ? ເງິນນັ້ນ ເງິນເຂົາ ຄ່າເຂົາຈັບນັ້ນລ້ານຫ້າ ເຫັນເຂົາຢາກໄດ້ ເງິນຄ່າພາກນັ້ນ 7 ລ້ານຫ້າ ຕົກເປັນ 9 ລ້ານ. ເງິນຄົບແລ້ວບໍ່? ຮະ ຍັງ ເຮົາຕິດໜີ້ມັນ ເຮົາໃຫ້ກ່ອນແລ້ວລ້ານສີ່ ເຮົາໃຫ້ກ່ອນ. ເອົາເງິນຂາຍຕາໜ່າງໄປໃຫ້ກ່ອນບໍ່? ເອີ ເຮົາຂາຍຕາໜ່າງນັ້ນ ເຮົາໃຫ້ກ່ອນ. ໂອເຄ ໂອເຄ ເອີ ຕອນນັ້ນເຂົາຢາກຊິປ່ອຍເຫັນ ຄັນໂຕເວົ້າບໍ່ໄດ້ໃຫ້ເຄິ່ງໜຶ່ງ ເຂົາເວົ້າ ເພິ່ນກໍເລີຍເອົາໂຕນັ້ນໄປໃຫ້ກ່ອນ ແລ້ວກໍຄືກັກໂຕໄວ້ຫັ້ນນະເນາະ. ເອີ ໂດຍ ກໍຖືວ່າມາເປັນໜີ້ແຕ່ຕາໜ່າງ ເອີ ກັບໃນບ້ານສອງບ່ອນ. ເຂົາຢາກໄດ້ລ້ານຫ້າ ເຮົາໃຫ້ລ້ານສີ່ ແຕ່ວ່າເຮົາບໍ່ມີເງິນ ຂໍນຳເພິ່ນ. ເອີ ເພິ່ນກໍໃຫ້ເນາະ. ເອີ ເຈີຕາມຫຼັງນີ້ໂຕໃຫ້ 7 ລ້ານນັ້ນຍັງບໍ່ໄດ້ໃຫ້ເຂົາ. ເທົ່າກັບໂຕທີ່ວ່າລ້ານສີ່ນີ້ ຍັງຕິດໜີ້ຢູ່ບໍ່ໂຕນີ້? ຍັງບໍ່ໄດ້ຕິດແລ້ວ. ບໍ່ໄດ້ຕິດ ກໍເງິນລ້ານສີ່ນີ້ຄືເງິນຂາຍຕາໜ່າງເນາະ. ຈະເອົາມາຈ່າຍຕອນນັ້ນຕາໜ່າງທີ່ ທີ່ວ່າສອງບ່ອນນີ້ ແມ່ທີ່ບຸນເພິ່ນທີ່ເຄີຍຊື້ຕາໜ່າງໃຫ້ນີ້ ໂດຍ ພິ່ນຊ່ອຍເນາະ ໂດຍ ໃຫ້ທາງຕາຕານາງລ້ານໜຶ່ງ ໂດຍ ໃຫ້ເຈົ້າລ້ານໜຶ່ງ ໂດຍ ແລ້ວກໍໄປມອບໃຫ້ ແລ້ວແຕ່ຊິມອບຈັ່ງໃດ ແລ້ວກໍພໍ່ແມ່ເພິ່ນວ່າ ຝາກມາບອກວ່າໃຫ້ມອບເພິ່ນເປັນລ້ານໜຶ່ງເລີຍ ຕອບແທນສິນນ້ຳໃຈເພິ່ນທີ່ວ່າໃຫ້ເຮົາເງິນຊ່ວຍເຫຼືອເຮົາ ທີ່ວ່າເຮົາບໍ່ມີ ໂດຍ ເນາະ ທີ່ວ່າເຮົາຈຳໄວ້ກ່ອນເນາະ ຖ້າວ່າ ໂດຍ ບໍ່ໄດ້ເງິນເພິ່ນຕອນນັ້ນກໍຊິເຮັດຈັ່ງໃດຫັ້ນນະເນາະ ມີແຕ່ວ່າເອົາເງິນລ້ານໜຶ່ງໃຫ້ເພິ່ນເລີຍ ແລ້ວກໍທາງນາຍບ້ານນີ້ກໍ 880 ບໍ່ ໂດຍ ກໍໃຫ້ເພິ່ນລ້ານໜຶ່ງເລີຍ ໂດຍ ເດີ ເພາະວ່າ ລາວແບບວ່າເສຍຂອງເຂົາເຫັນ ແມ່ນ ເຂົາເອົາເງິນກໍມັນເອົາ 200,000 ເງິນຢູ່ໃນກະຕ່າເຫັນ ຕາເຂົາຂາຍເຄື່ອງນັ້ນ ກັບກະທິນແດງມັນເອົາສາມແພັກ ມັນເອົາເປັນແພັກເລີຍເຫັນ ກັບເປັບຊີແພັກໜຶ່ງ ຂະໜົມອີກມັນກິນ ມັນເຮັດຊ່ຳເຮືອນມັນເອງນະ ແຕ່ວ່າເຂົາບໍ່ໄດ້ເວົ້າຫຍັງເຫັນ ເຂົາຊ່ວຍເຫຼືອເຮົານີ້ ເຂົາເວົ້າວ່າຂ້ອຍອຸໂຕນໂຕເດ້ ໂຕບໍ່ມີຫຍັງ ໂຕແບບວ່າ ອັນຜູ້ອື່ນນີ້ມັນເວົ້າໂລດ ນັບຖືຖືສາມັນເວົ້າ ໂດຍ ມັນນີ້ມັນເວົ້າວ່າໂຕກໍບໍ່ມີຫຍັງ ມັນເວົ້າ ພໍ່ກໍເບິ່ງພໍ່ໂຕມາບາດດຽວຊິກິນເຫຼົ້າແລ້ວ ວ່າຖືວ່າໄດ້ເງິນນະ ໄດ້ເງິນແລ້ວ ແລ້ວເລີຍ ກິນເຫຼົ້າ ບອກລາວກໍບໍ່ໄດ້ເນາະ ບໍ່ໄດ້ນະ ໂອ້ ຈັກຊິບອກແນວໃດ ແຕ່ວ່າເຈົ້າເວລາມີເງິນມີຄຳຫຍັງກໍເກັບໄວ້ຊະ ໃນໂຕຂອງເຈົ້າເອງເດີ ໂດຍ ບໍ່ໃຫ້ລາວຖື ບໍ່ໃຫ້ລາວຈັບຊະເນາະ ຖ້າເຈົ້າໄປກິນເຫຼົ້າແລ້ວມັນຊິເບິດໄປ ເບິດໄປຊື່ໆ ນີ້ເຄື່ອງຂອງອ້າຍກໍຍັງບໍ່ໄດ້ໄປຝາກນຳເຂົາ ເຄື່ອງຂອງທີ່ວ່າຈະຝາກໃຫ້ອ້າຍ ບໍ່ມີເງິນນີ້ ບໍ່ມີເງິນຊິໄປສົ່ງຂອງໃຫ້ເຂົາເຫັນ ໄປສົ່ງເສື້ອມັນຍັງບໍ່ໄດ້ໄປສົ່ງເລີຍ ຍັງວຸ່ນວາຍຈັກອີຫຍັງອີຫຍັງຜູ້ດຽວ ມີແຕ່ວ່າເອົາເຄຍໝ່ອງນີ້ກ່ອນ ສ່ວນເລື່ອງເສື້ອຜ້າຫຍັງກະ ເຮົາແລ້ວວຽກໂຕນີ້ຈັ່ງຫາທາງໄປໃຫ້ເພິ່ນເອົາເດີ ໂດຍ ແຕ່ຕອນນີ້ເພິ່ນສົ່ງໄປພຸ້ນແລ້ວແມ່ນບໍ່? ສະຫວັນແລ້ວແມ່ນບໍ່? ໂດຍ ຢ້ານແຖວຫຼັກ 26 ເນາະ ແຖວຫຼັກ 26 ກະຫຼັກ 26 ໜ້າຈະຫຼັກ 26 ຫັ້ນແຫຼະ ບໍ່ແມ່ນ ເຂົາເວົ້າວ່າຫຼັກ 35 ອໍ ຫຼັກ 35 ໄປຫຼັກ 35 ໄປທາງຫຼັກ 35 ພຸ້ນບໍ່? ໂດຍ ເພາະວ່າສູນກັກຂັງບຳບັດເພິ່ນຢູ່ພຸ້ນພີ່ນ້ອງ ບຳບັດສ່ວນຫຼາຍກໍຢູ່ຫຼັກ 35 ບຳບັດນັ້ນ ເອົາສະຫຼຸບແລ້ວກໍດຽວບໍ່ຊຽງຂໍຖາມເພີ່ມເຕີມຈັກໜ້ອຍເດີ ໂດຍ ໂດຍ ເພາະວ່າ ໂນນຄຳສະຫວ່າງແຫຼະ ຫຼັກ 35 ກໍໄດ້ເນາະ ເລື່ອງໂຕທີ່ວ່າ 1 ລ້ານກັບ 500,000 ກີບ ໂຕທີ່ວ່າເຈົ້າເວົ້າວ່າ 9 ລ້ານປະມານນີ້ເນາະ ວັນນີ້ນະເງິນເອົາເງິນຕານາງໄປຈ່າຍແລ້ວ ເງິນຕານາງນັ້ນ 700,000 ແລ້ວກໍເງິນເຮົາຊື້ກ້ວຍຫັ້ນ ເຮົາຂາຍກ້ວຍຫັ້ນໄດ້ 200,000 ກັບເງິນທີ່ເຮົາຂຶ້ນກ້ວຍນີ້ນະ ເຮົາໂຮມຢູ່ພຸ້ນໝົດ ເຮົາໃຫ້ມັນລ້ານສີ່ ບໍ່ຄົບເຫັນ ເຂົາຢາກໄດ້ລ້ານຫ້າ ບັດນີ້ເຫັນວຽກຈົນມືໝຸ່ນມີທີແລກເບິດເນາະ ໂດຍ ແມ່ນ ຮັບຜິດຊອບທາງ ແມ່ນ ຊ່ອຍນ້ອງເພິ່ນເນາະ ແມ່ນ ເພາະວ່າແມ່ເພິ່ນໃຫ້ງົບມາ 2 ລ້ານ ໃຫ້ທາງຈ່າຍຄ່າຕານາງລ້ານໜຶ່ງ ແລ້ວກໍທາງເຮືອນໃນບ້ານລ້ານໜຶ່ງ ໂດຍ ມີແຕ່ກັບມາແຕ່ພຸ້ນແຫຼະເນາະ ຈັ່ງຊິມອບອີກບາດໜຶ່ງ ແລກວຽກເທົ່ານັ້ນກ່ອນ ຈັ່ງວ່າກັນ ສາວນ້ອງ ສາວນ້ອງ ແລ້ວ ແລ້ວ ເຮົາເວົ້າເຮົາ ນີ້ກໍໄປຢູ່ພຸ້ນຍັງ ຍັງຊິຊື້ໄກ່ອີກ ຊື້ໄກ່ອີກ ໄກ່ເຮືອນປະຈະເດີງນີ້ເຈົ້າ ຊື້ໄກ່ເຮືອນອີກ ຊື້ໄກ່ເຮືອນເພື່ອໄປມອບທາງພຸ້ນບໍ່? ໂຕໜຶ່ງ ມີແຕ່ຟ້າວໆໃຫ້ຊຸມອ້າຍແດ່ເດີ ເພາະວ່າຊຸມອ້າຍກໍຊິເດີນທາງເມືອຫັ້ນນະ ເພື່ອຊິມາເກັບວຽກເກັບງານທາງນີ້ອີກເນາະ ແຕ່ມີແຕ່ວ່າກິນເຂົ້າ ກິນເຂົ້າກ່ອນ ມີເຫື່ອມີແຮງເນາະ ມີແຮງກ່ອນ ຈັ່ງວ່າກັນເດີ ເນາະ ເອົາ ໄປລະເນາະ ຂອບໃຈ ເຄື່ອງຂອງເດີ ເອົາ ໂດຍໆ ເນາະ ຂອບຄຸນຜູ້ໃຫຍ່ໃຈດີ ໂດຍໆ ສູ້ໆ ລາວຮອຍຍິ້ມລາວນີ້ແບບໃສບໍລິສຸດອີ່ຫຼີພີ່ນ້ອງເນາະ ຍິ້ມແບບບໍ່ມີເລ່ຫຼ່ຽມຫັ້ນນະ ລາວຮອຍຍິ້ມຂອງລາວເນາະ ຮອຍຍິ້ມ ແລະ ແວວຕາຂອງລາວແບບແນມເບິ່ງແບບວ່າຊື່ຕົງເນາະ ເອົ້າ ກະເບິ່ງໄປນຳກັນພີ່ນ້ອງເນາະ ທາງເຮົາກະໄດ້ແຕ່ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜິ້ງຊິຂໍຕົວລາກ່ອນເນາະພີ່ນ້ອງເນາະ ພໍ້ກັນຄລິບໜ້າ ເອົາເປັນວ່າສະບາຍດີພີ່ນ້ອງເນາະ.